ຂະບວນການຮັບບໍລິຈາກເລືອດຂອງນັກສຶກສາຂັ້ນຕົ້ນຮຸ່ນທີ 7 ໂຮງຮຽນການເມືອງ ແລະ ການປົກຄອງແຂວງຈຳປາສັກ. ວັນທີ 26 ພຶດສະພານີ້, ອົງການກາແດງແຂວງຈຳປາສັກ ກໍຄືຂະແໜງສູນເລືອດ ໄດ້ລົງເຄື່ອນໄຫວຈັດກິດຈະກຳຮັບບໍລິຈາກເລືອດຢູ່ທີ່ໂຮງຮຽນການເມືອງ ແລະ ການປົກຄອງແຂວງຈຳປາສັກ ໂດຍມີຈຸດປະສົງເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນ. ເຊິ່ງກິດຈະກຳດັ່ງກ່າວໄດ້ຮັບກຽດຈາກທ່ານ ທອງຄູນ ເຮືອງວົງສາ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ ແລະ ທ່ານນາງ ວັນຄຳ ເພັດສະພອນ ຮອງຫົວໜ້າອົງການກາແດງແຂວງເຂົ້າຮ່ວມ, ພ້ອມດ້ວຍພະນັກງານສູນເລືອດ, ຄູ, ອາຈານ ແລະ ອ້າຍນ້ອງນັກສຶກສາເຂົ້າຮ່ວມ. ໃນໂອກາດເປີດພິທີ, ທ່ານນາງ ວັນຄຳ ເພັດສະພອນ ຮອງຫົວໜ້າອົງການກາແດງແຂວງ ແລະ ທ່ານ ທອງຄູນ ເຮືອງວົງສາ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ ໄດ້ກ່າວເຖິງຄວາມສຳຄັນ ແລະ ຄຸນຄ່າຂອງການບໍລິຈາກເລືອດ, ເຊິ່ງຖືວ່າເປັນການກະທຳທີ່ສະແດງໃຫ້ເຫັນເຖິງຈິດໃຈອັນສູງສົ່ງໃນການຊ່ວຍຊີວິດຜູ້ທີ່ຕ້ອງການເລືອດ. ຜ່ານກິດຈະກຳໃນຄັ້ງນີ້ ມີຜູ້ເຂົ້າຮ່ວມບໍລິຈາກເລືອດທັງໝົດ 58 ທ່ານ, ໃນນັ້ນເປັນຍິງ 17 ທ່ານ ແລະ ສາມາດຮັບເລືອດຕົວຈິງໄດ້ເກົ້າຖົງ ເພື່ອນຳໄປໃຊ້ປິ່ນປົວຜູ້ທີ່ຕ້ອງການເລືອດຢູ່ຕາມສະຖານທີ່ເບິ່ງແຍງສຸຂະພາບຕ່າງໆ. ກິດຈະກຳດັ່ງກ່າວນີ້ໄດ້ສະທ້ອນໃຫ້ເຫັນເຖິງຈິດສຳນຶກ ແລະ ຄວາມຮັບຜິດຊອບຕໍ່ສັງຄົມຂອງນັກສຶກສາໂຮງຮຽນການເມືອງ ແລະ ການປົກຄອງຂັ້ນຕົ້ນຮຸ່ນທີ 7 ໃນການຮ່ວມກັນຊ່ວຍເຫຼືອເພື່ອນມະນຸດ ແລະ ຕໍ່ສ່ວນລວມໃຫ້ແກ່ສາທາລະນະສຸກຂອງແຂວງຈຳປາສັກ.